ວ່າ 2.5 ລ້ານ ມັນເງິນຂັນຂໍ ເງິນຂັນຂໍ ເງິນຄ່າສິນສອດຕ່າງຫາກ. ທີ່ວ່າ 2.5 ລ້ານ 3.5 ລ້ານ ນະ ມັນເງິນຂັນຂໍ. ອັນນີ້ໄມ້ໃຫ້ບ່າວນະ. ມາພົບພໍ້ກັບນ້ອງຕຸກ ພີ່ນ້ອງເອີຍ ບາດນີ້ຕົວເປັນໆ. ສະບາຍດີ. ໄດ້ໝາກມ່ວງໜ່ວຍໃຫຍ່ແທ້. ກິນຊ່ຳນີ້ແຫຼະ ພໍດີແຊບ. ສະບາຍດີ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ສະໝອງຊິບອນ. ມື້ນີ້ນ້ອງຕຸກເພິ່ນກໍມາເຮືອນເພິ່ນ ພີ່ນ້ອງເອີຍ. ເຂົາເຈົ້າກຳລັງໄກ່ເກ່ຍກັນ ຫຼືວ່າເວົ້າກັນນັ້ນແຫຼະເນາະ. ເຖົ້າແກ່ໂຄດວົງກຳລັງປຶກສາກັນ ກຳລັງຕົກລົງຄ່າສິນສອດ ຫຼືວ່າແນວໃດ. ແຕ່ມື້ນີ້ບໍ່ຊົງຊິແລ້ວດອກ ພີ່ນ້ອງເອີຍ ເນາະ ນ້ອງຕຸກ. ຜົວກໍມາບໍ່ມື້ນີ້? ບໍ່. ຊິເມືອບໍ່ ຫຼືຊິຢູ່ພີ້? ເມືອ. ຍັງຊິເມືອຢູ່? ດຳນາ. ເມືອດຳນາ. ແມ່ນ. ໄປດຳນາຮັບຈ້າງ? ໂດຍ. ໄປຈັກມື້ແລ້ວ ໄປດຳນາຮັບຈ້າງ? ສາມມື້. ໄດ້ມື້ເທົ່າໃດ? ມື້ລະ 150,000. ມື້ລະ 150,000 ພຸ້ນນະ. ເຂົ້າລົງຈັກໂມງ ຂຶ້ນຈັກໂມງ? ລົງ 10 ລົງ ລົງ 7 ໂມງ. 7 ໂມງເລີກຂຶ້ນ 11 ໂມງ. ເອີ ບາດຕອນແລງເດ້ຊະ? ຕອນແລງ 3 ໂມງ 4 ໂມງ ບາງເທື່ອ ກໍຂຶ້ນແລ້ວ. ໂດຍ. ເອົ້າ ຄືເລີກໄວແທ້ ໄດ້ 150,000 ແລ້ວ. ເອີ ກະບໍ່ພໍ. ເອີ ມີເຟສຢູ່ນີ້? ຄຸຍກັນຢູ່ບໍ່ກັບເອື້ອຍແຕນະ? ຄຸຍ. ຊິຖາມນ້ອງຕຸກຕົງໆເດີ ຮ້າຍເອື້ອຍແຕຢູ່ບໍ່? ບໍ່ໄດ້ຮ້າຍເນາະ? ຫຶ? ເນັດເບິດ. ບໍ່ໄດ້ຮ້າຍໄດ້ຄຽດເອື້ອຍແຕຕິ? ບໍ່. ແຕ່ເອື້ອຍແຕນະ ເວົ້າວ່າຄຽດເຈົ້າໃດ໋. ຄຽດກໍບໍ່ເປັນຫຍັງເນາະ ຈັກໜ້ອຍເຂົາກໍດີເອງເນາະ. ເພິ່ນຢາກຄຽດກໍຢ່າເພິ່ນ. ແຕ່ນ້ອງບໍ່ໄດ້ຄຽດເອື້ອຍຕິ? ໂດຍ. ບໍ່ເປັນຫຍັງ ດຽວເຂົາກໍດີເອງຫັ້ນແຫຼະ ເລື່ອງທຳມະດາ ລີ້ນກັບຟັນ. ເອົາເມືອສູ່ອ້າຍໄຊເຈົ້າກິນເດີ ຫາໝາກມ່ວງ. ອ້າຍໄຊໄປທາງໃດຊະມື້ນີ້? ສັກຫົວຢູ່ເຮືອນ. ບໍ່ໄດ້ໄປສີດຢາບໍ່? ບໍ່. ຫຼືໄປດຳນານຳກັນ? ເພິ່ນບໍ່ ເພິ່ນພັກຜ່ອນນະ ເອົາວຽກ ກົກຫຍັງກໍດີບໍ່? ກະໂດດນ້ຳ. ຂໍອະນຸຍາດສະຖານທີ່ເພິ່ນເດີພີ່ນ້ອງເອີຍເນາະ ບ້ານອັນສາວນາງເພິ່ນ ສາວນາງດົງໝາກງຽວນີ້ເນາະ ມານັ່ງສຳພາດກັບນ້ອງຕຸກເພິ່ນ ເພາະວ່າຈັກເຫິງເທົ່າໃດແລ້ວບໍ່ໄດ້ມາບ້ານອັນດົງໝາກງຽວນີ້. 4 ປີແລ້ວ. ນັບໄດ້ຢູ່ບໍ່? 5 ປີແລ້ວ. ຈັກເດືອນແລ້ວ? ຊິເຂົ້າ 5 ປີແລ້ວ. ເວົ້າໂພດ. ເອີ 5 ເດືອນ. ເອົາດີໆ ປະມານຈັກເດືອນຈຳໄດ້ຢູ່? ປະມານປີໜຶ່ງ. ແມ່ນບໍ່? ຮອດປີແລ້ວຕິ? ຮອດແລ້ວ. ຄືວ່າຫາກະໄປ? ເຮົາໄປກະຮອດ ປະມານປີໜຶ່ງແລ້ວວ່າຊັ້ນ ບໍ່ໄດ້ເຂົ້າມາ. ແລະມານີ້ໄປຄຶດແລ້ວ ເຮືອນເຈົ້າຂອງນະ ໄປຄຶດເບິ່ງແລ້ວ? ຍັງບໍ່ໄດ້ຄຶດ. ເວົ້າກັນແລ້ວບໍ່ກັບພໍ່ຈ່ອຍນະ? ຮະ? ພໍ່ຈ່ອຍຄືວ່າໂທຫາຕຸກກໍບໍ່ຕິດວ່າຊັ້ນ. ໂອ້ ປິດເຄື່ອງໂທລະສັບ. ເອົາໂທລະສັບໄປແປງ. ເອີ ສະຫຼຸບມັນຮູ້ແລ້ວບໍ່ ອັນຄ່າສິນສອດນະເທົ່າໃດ? ນ້ອງຕຸກກໍບໍ່ຮູ້ເນາະ. 3.5 ລ້ານ. ຫຶ? ຮູ້ຢູ່ບໍ່? ເພິ່ນເວົ້າກັນໄວ້ຢູ່ບໍ່? ເວົ້າກັນໄປນະ 2.5 ລ້ານ. ບໍ່ 2.5 ລ້ານ ມັນເງິນຂັນຂໍ ເງິນຂັນຂໍ ເງິນຄ່າສິນສອດຕ່າງຫາກ. ທີ່ວ່າ 2.5 ລ້ານ 3.5 ລ້ານນະ ມັນເງິນຂັນຂໍ ອັນນັ້ນ ຂັນຂໍ ຂັນແກ່ ຂັນໂຄດ ຂັນວົງ ຈົບຢູ່ໃນຫັ້ນ. ຫຼາຍຄູ່ຫຼາຍຄົນກໍຊິບໍ່ເຂົ້າໃຈພີ່ນ້ອງເອີຍ. ພາກັນນອນຢູ່ໃສ? ນອນຢູ່ເຮືອນພຸ້ນບໍ່? ເຮືອນຢູ່ນອກພຸ້ນ. ໂດຍ. ບໍ່ໄດ້ນອນຢູ່ນຳປູ່ນຳຍ່າຕິ? ຈັກຄົນໄປນອນຢູ່ພຸ້ນ? ສາມ. ສາມຄົນ. ເພາະເບິ່ງວ່າລາວເປັນຜິດກັນໂກ ສາມ. ສາມ ໝົດແລ້ວ. ເຫຼືອຢູ່ສອງສາມໝາກ ເຫຼືອຢູ່ສອງສາມໝາກດຽວນີ້. ເດັດມາສຸດທ້າຍໝົດເລີຍ. ຍັງເຫຼືອຢູ່ປະມານ ມັນບໍ່ໄດ້ສຸກເດ້. ຍັງດິບ. ອັນນີ້ພໍດີ ມັນໆ ບໍ່ສົ້ມ. ມັນສຸກໄດ້ກໍສົ້ມໄປ. ຕິກ ຕິກ ນ້ອງຕິກ. ແຊບບໍ່ໝາກມ່ວງນະ? ແຊບບໍ່? ທີແລກວ່າຊິພານ້ອງຕິກໄປຫາເອື້ອຍຕຸກເພິ່ນ ຕອນນັ້ນ ຕອນນ້ອງມິກຢູ່ເດ້ ບ່າວລາວວ່າຊິພາໄປເດ້. ພານ້ອງມິກໄປ. ເອີ ຊິພານ້ອງມິກໄປ. ຮູ້ຢູ່ບໍ່ນ້ອງມິກໄປໃສດຽວນີ້? ຊື້ເຝີໄປ ຊື້ເຝີໄປໃຫ້ກິນນີ້ເດີ. ຮະ? ຊື້ເຝີ. ຊື້ເຝີ? ຢາກກິນເຝີຊະບໍ່? ບໍ່ໄດ້ກິນເຝີແຕ່ເຫິງແຫຼະ. ມິກມານັ່ງນຳເອື້ອຍດູຫະ. ແຊບບໍ່ໝາກມ່ວງນະ? ແຊບຢູ່ໝາກມ່ວງນະ? ຮະ? ເອີ ເຕີມີເງິນນີ້ໄດ້ ກຳເງິນໃນມືອີກ. ນັ່ງລົງ ນັ່ງລົງ. ສະບາຍດີດູຫະ ສະບາຍດີປ້າລຸງ. ສະບາຍດີ. ຫັ້ນເດ້ ມຶງ ໄດ້ໃຫຍ່ຫຼິ້ນກັນບໍ່ໄດ້ເດ້ພີ່ນ້ອງເອີຍ. ເບິ່ງນະ ເງິນ ແຕ່ວ່າຜູ້ນີ້ນະ ຜົວແລ້ວ ຕິດໂຕ ທີ່ກູນີ້ບໍ່ເຫຼືອກີບ. ຕຸກ ຖາມອັນນ້ອງດູຫາວ່າ ເຫິງໃດມຶງຊິເອົາຜົວ ຊິຖາມນ້ອງເບິ່ງດູ. ເຫິງໃດຊິເອົາຜົວ? 4 ປີ. ອີກ 4 ປີຊິເອົາໃຜ? ຜູ້ບ່າວ. ເຂົາຊື່ຫຍັງລະ? ຈັກ. ເວົ້າຕາມພາສາຂອງເຂົາຫັ້ນແຫຼະ ຊິໄປຫາເວົ້າ. ນີ້ ນີ້ເດີ 4 ປີ 5 ປີ. ສຽງພາກກັນເດີ. ກິນເຂົ້າກັບຫຍັງ? ກິນ ຍັງບໍ່ໄດ້ກິນ. ເອົ້າ ແຕ່ເຊົ້າຍັງບໍ່ໄດ້ກິນຢູ່. ຖາມຕໍ່ຕິ. ມື້ຄືນນີ້ໄປຫຼິ້ນໃສ? ນັ້ນ ເຮືອນອີຕານ. ເອີ ມາເຮືອນຈັກໂມງ? 9. ນອນຈັກໂມງ? 10. ມາເຮືອນ 9 ໂມງ ນອນ 10 ໂມງ. ເອີ ມື້ຄືນນີ້ກິນເຂົ້າກັບຫຍັງ? ກິນ ຈັກຫຍັງແຫຼະ. ຜູ້ໃດໜຶ້ງເຂົ້າ? ພີ່ໂອ້ຍ. ມີ ອ້າຍເພິ່ນເປັນຜູ້ໜຶ້ງເຂົ້າ. ເອື້ອຍກັບນ້ອງມາສຳພາດກັນພີ່ນ້ອງເອີຍ. ຖ້ວຍເດ້ ຜູ້ໃດລ້າງ? ອ້າຍ. ອ້າວ ອ້າວ ສະແດງວ່າອ້າຍຍັງດີຢູ່ເນາະ ອ້າຍແພງນ້ອງຢູ່. ສຳພາດໃໝ່ໄດ້ໄໝ? ຜູ້ໃດປັດເຮືອນ? ອ້າຍ. ຖາມແມ່ ຜູ້ໃດຫຼິ້ນໂທລະສັບ? ບໍ່. ຜູ້ໃດເຮັດກິນ? ແມ່. ສຳພາດອີກ. ມາສຳພາດນີ້. ເອີ ເຈົ້າຊື່ຫຍັງ? ເອົາຜົວອາຍຸຈັກປີ? ເອົາຜົວອາຍຸ 21 ປີ. ອັນນີ້ໝາຍເຖິງອາຍຸຜົວບໍ່? ໂດຍ. ວ່າອາຍຸເຈົ້າຂອງຕິເນາະ ແມ່ນບໍ່ນ້ອງຕິກ? ອາຍຸເຈົ້າເດ້ຊະ ກ່ອນຊິເອົາຜົວ 21 ປີ. ເອີ 18 ປີ. ເອີ 18 ບໍ່ແມ່ນແລ້ວ 15 ປີ. ໂອ້ຍ ເຈົ້າ ນັ້ນເນາະ ເຈົ້າມາແຕ່ບ້ານໃດ? ບ້ານໜອງສັນ. ເມືອງຫຍັງ? ໝູ່ເມືອງ ສະຫວັນ. ຢ່າວ່າບັດນີ້ ປູ່ຍ່າເຈົ້າຊື່ຫຍັງ? ໃຜກ່ອນເດີ. ພໍ ພໍ ບໍ່ຕ້ອງຖາມເຖິງປູ່ກັບຍ່າ. ໂອ້ ເວົ້າແຕ່ຊຸມເຈົ້າແມ່ ຊິໄປເບິ່ງໄປຖາມເຖິງຄົນອື່ນ. ແລ້ວກໍຖາມເຖິງແຄ່ຜົວຂອງເພິ່ນຫັ້ນຊື່ຫຍັງ ຈັ່ງຊັ້ນຈັ່ງຊີ້. ເອົາ ຖາມອີກແລ້ວ. ຜົວເຈົ້າຊື່ຫຍັງ? ຊື່ໄຊ. ຊື່ໄຊ. ນາມສະກຸນຫຍັງ? ທີ່ສູ່ນາມສະກຸນ. ມັກແຮງບໍ່ຄົນນີ້ວ່າຊີ້ ສຸດໃຈເຈົ້າບໍ່ວ່າຊີ້. ຕະຫຼົກເຮຮາພີ່ນ້ອງເອີຍ ຕາມພາສາເດັກນ້ອຍເນາະ ເອື້ອຍນ້ອງເຂົາຄຸຍກັນ ກໍເປັນຕາສົງສານຢູ່. ເຫັນແລ້ວກໍແບບວ່າເຂົາກໍຂາດເສົາຫຼັກ ນ້ອງເອີຍ ນີ້ກໍນີ້ເນາະ ໜ້າເຫັນອົກເຫັນໃຈ. ເປັນຫຍັງເກາະຄືຄັນແທ້? ຄຸຍກັບແຂ້ງ. ເຈົ້າໃສ່ຊົງໂຕເກົ່າບໍ່ຈັກ? ເຮົາຄືເຮົານີ້ໄປຍາກ ຫຍັງວະ? ລົງດຳນາກໍໃສ່ເກີບບູດຕິ. ບໍ່ມີເກີບບູດ. ໄປໃສ່ນັ້ນມັນກໍກັດຕົວນ້ຳ. ເອົາ ຂີ້ຕົມ ເອົາຕີນລົງເລີຍ. ຮີ້ ຂີ້ຕົມ. ມັນລົ້ມບໍ່? ມັນລົ້ມ. ບໍ່ມີຂີ້ຕົມ. ບໍ່ມີນ້ຳ ຕາມນ້ຳໂຂງ. ໄດ້ຖາມບ່າວລາວ ໄດ້ບ່າວລາວໄປຢູ່ເນາະ. ໃສ? ຕອນຫວ່າງວ່າໄປນຳປ້າເດ້ ໄດ້ເຈັດມັດແລ້ວກໍມາເດ້. ເອີ ບ່ອນໄປໂລກະນະບໍ່? ແມ່ນ. ໄດ້ເຈັດມັດເພິ່ນນະ. ພໍຈັກໄຫຼ. ບ່າວລາວກິນເຂົ້າກັບຫຍັງ? ປະລາວເລີຍບັດນີ້. ປີ້ງປາດຸກກັບປົ່ນເຫັດເຟືອງ ເຫັດຟາງ ປົ່ນເຫັດເຟືອງໃສ່ປາດຸກ. ຜູ້ໃດປົ່ນ? ເມຍ. ເອົາ ກັບມີເມຍກໍເມຍໂຕເຮັດໃຫ້ກິນເນາະ. ນ້ອງຕິ ນ້ອງຕຸກເດ້ ສະເຮັດຫຍັງແດ່ກິນເປັນນະ? ເຮັດອີ່ຫຍັງແດ່ ເຮັດກິນນະ ເຮັດຫຍັງແດ່ ເຮັດເປັນ? ຕອນເຊົ້າເຮົາຍັງໄປກິນເຂົ້າ ເຮົາຕຳໝີ່. ເຈົ້າມາຢູ່ເຮືອນຍ່າເຈົ້ານະ ເຈົ້າເຮັດຫຍັງແຫຼະ ສູ່ປູ່ສູ່ຍ່າເຈົ້າກິນນະ ກັບເຂົ້າກັບນ້ຳ ເຮັດເປັນແຫຼະ. ແຕ່ໜຶ້ງເຂົ້າ ແລ້ວກໍລ້າງຖ້ວຍ ລ້າງ ເອີ ປັ່ນເມືອ. ມຶງມາຢູ່ເຮືອນຍ່າແລ້ວ? ຍັງ. ໜຶ້ງເຂົ້າ ລ້າງຖ້ວຍ ລ້າງບ່ວງ ກວາດເຮືອນເນາະ. ເຮັດກິນນີ້ຍ່າບໍ່ເປັນຜູ້ເຮັດ ຫຼືວ່າຜົວ? ຍ່າ. ຄັນຂຶ້ນເມືອເຮືອນພຸ້ນກໍເຮົາເຮັດເອງ. ໂອ້. ມື້ວານຕອນແລງກິນຕຳບັກຫຸ່ງ ກິນຕຳບັກແຕງ ແລ້ວກໍປີ້ງປາ. ຢູ່ເຮືອນນະ? ແຕ່ມື້ຄືນຢູ່ ຕອນເຊົ້າຍັງບໍ່ໄດ້ກິນ ຢາກເຂົ້າ ຍັງບໍ່ແລ້ວ. ບອກແລ້ວ ມື້ນັ້ນແຕ່ເຊົ້າໆ ກູຕຳໝີ່ເຕັມຄົກ ເຊົ້າ ມາແຕ່ເຊົ້າຈັ່ງວ່າ. ໂອເຄເດີພີ່ນ້ອງເດີເນາະ ກໍຊິໄດ້ຈົບຄລິບສ່ຳນີ້ກ່ອນເນາະ ແລ້ວກໍດຽວຖ້າເບິ່ງຖ້າຊົມ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄຸຍກັນຢູ່ຕອນນີ້ເນາະ. ທັງສອງດອງ ແກ້ວດອງສອງຊັ້ນ ເພິ່ນກຳລັງເວົ້າກັນ ກຳລັງຄຸຍກັນ. ຫຼັງຈາກທີ່ຄຸຍຈົບແລ້ວ ຈັ່ງຊິໄປສຳພາດທາງພໍ່ເພິ່ນອີກເທື່ອໜຶ່ງວ່າເວົ້າພິສັງກັນ ຕົກລົງກັນຈັ່ງໃດເນາະ. ເປັນກຳລັງໃຈໃຫ້ນ້ອງຕຸກແດ່ເດີພີ່ນ້ອງເອີຍ ນ້ອງຕຸກ ນ້ອງຕິກນຳ ນ້ອງຕິກກໍອີກ 4 ປີເພິ່ນນະ. 4 ປີ ພໍດີ 17 ປີ. 4 ປີ 17 18 ປີ. ເຮົາພໍດີ 20 ປີພໍດີ. ເພິ່ນກໍຊິຄຸຍ ເພິ່ນກໍຊິລົມປະມານເດືອນໜຶ່ງເພິ່ນວ່າ. ຖ້າເພິ່ນມີຜູ້ບ່າວ ເພິ່ນກໍຊິລົມເບິ່ງກ່ອນເດືອນໜຶ່ງເພິ່ນວ່າ ຈັ່ງຊິເອົາເຂົາເພິ່ນວ່າ. ເບິ່ງ ເອົາໃຫ້ກຸ້ມເຂົາໄດ້ຕິເລີຍ ເອົາແລ້ວກະ ເອົາໃຫ້ກຸ້ມເຂົາ. ເອີ ຊິປານຊິໄປລ້ຽງເຂົາ ໄປເບິ່ງເຂົາ. ເອົາໃຫ້ເຂົາແລ້ວມາລ້ຽງ ເຂົາໃຊ້ໄປຕຳບັກຖົ່ວພັດ. ຕຳເປັນບໍ່ລະບາດນີ້ ບັກຖົ່ວ? ຕຳເປັນ ຕຳໝີ່ ຕຳບັກຖົ່ວພັດ ເກືອໂລລົງໄປໃສ່ກັນ. ກໍວ່າລົດເກືອຂວ້ຳໃສ່. ລົດເກືອຂວ້ຳໃສ່. ເອີ ເອີ ຄືເວົ້ານຳໝູ່ມັນນະ ຢາກເຂົ້າກໍເລົ່າ. ອ້າວ ສະບາຍດີ ສະບາຍດີ. ສະບາຍດີ. ພາເອື້ອຍໄປກິນເຂົ້າເດີ ຫາມີຫຍັງກິນຢູ່ເທິງນະ. ຮະ? ອ້າວ ພໍ່ບໍ່ໄດ້ເຮັດເດ້. ບໍ່ໄດ້ມີຫຍັງກິນຊະບໍ່? ພາເອື້ອຍໄປກິນຕິ.